ສະບາຍດີ ສະບາຍດີ ພີ່ນ້ອງປ້ອງປາຍໝົດທຸກຜູ້ທຸກຄົນ. ຄືເຫັນຢູ່ໃນຮູບນີ້ເນາະ ແມ່ນໄດ້ເຮັດສີນີ້ແຫຼະ ນີ້ແມ່ນຮ້ານຂອງທີ່ວ່າໝູ່ຢູ່ພຸ້ນກາຍອາເນຊີໄປເນາະ ຢູ່ເຊໂນ ແລ້ວກະສາແຟ 13 ປີບໍ່ໄດ້ເຫັນມັນເນາະ. ອັນນີ້ແມ່ນໝູ່ທີ່ວ່າເຂົາເປີດຮ້ານອັນ coiffeur depuis ຫຼາຍປີແລ້ວແຫຼະ ແລ້ວກະເຄີຍໄປເຮັດຍ້ອມຜົມຍ້ອມຫຍັງກະ avec lui ກະຢູ່ຮ້ານມັນເນາະ. 13 ປີບໍ່ໄດ້ເຫັນກັນ ຫາກໍຊິມາເຫັນກັນມື້ນີ້ ໄປເຮັດ coiffeur c'est lui le patron ຢູ່ຮ້ານຂອງ coiffeur ຂອງມັນ ຂອງ coiffeur ຂອງ lui ຂອງມັນຫັ້ນ ຫ້າ étoiles ພີ່ນ້ອງ. ເລື່ອງ coupe ທີ່ວ່າ mariage ມັນໄປຮຽນມາ coupe mariage lui ຊະ ແມ່ນລຸ້ນທີ່ໃຫຍ່ໆເດ້ ລຸ້ນຮູ້ຈັກໝົດ manga ຂອງ japonais ອີ່ຫຍັງອີ່ຫຍັງຫຍັງ c'est lui qui l'a tout fait le tribal ຢາກອັນນ່າ ແຕ້ມຮູບໂດຍແບບໃດແບບໃດກະໄດ້. ແຕ່ສະແນນກະເຄີຍໄດ້ໄປເຮັດຢູ່ຮ້ານອື່ນເນາະ ຮ້ານອື່ນຫັ້ນ ມັນບໍ່ຈັບອັນນ່າ ສີ ບໍ່ຈັບຢູ່ຜົມເນາະ. ຄັນວ່າໄປເຮັດຢູ່ຮ້ານອື່ນຫັ້ນ ທິດໜຶ່ງ après ຄືເຮົາເຮັດສີແນວນີ້ ແລ້ວບາດນັ້ນມຸ້ງທິດໜຶ່ງມັນເປັນມາເປັນສີແດງເນາະ ເພາະຜົມນີ້ມັນ ຂອງສະແນນມັນເສັ້ນໃຫຍ່ ມັນບໍ່ຢາກຈັບ. ແມ່ lui ມັນຮູ້ຈັກດີ ແລະ ຍັງອີກ ພາຍໃນວ່າກ້າງເດືອນນີ້ ຍາມພັກຫັ້ນນະ ຍັງບໍ່ໄດ້ເຮັດການ ມັນຊິໄປ japonais ໄປເຮັດ formation ຂອງມັນ encore ສຳລັບຂອງ manga ຮ້ານຂອງມັນຫ້າ étoiles ເພາະວ່າຮ້ານນີ້ກະ ແຕ່ກີ້ມັນຮ້ານນ້ອຍໆເດ້ ດຽວນີ້ຮ້ານໃຫຍ່ຄັບ. ສະນັ້ນບໍ່ໄດ້ຖ່າຍຮ້ານຂອງມັນ ເພາະວ່າມັນຄົນຫຼາຍເນາະ ແລ້ວກະບໍ່ມີເວລາຊິໄດ້ມາຖ່າຍ ເພາະວ່າມີແຕ່ໄດ້ນັ່ງຢູ່ຫັ້ນ. ສະນັ້ນໄປເຮັດ 12 ໂມງ ຕັ້ງແຕ່ 12 ໂມງ 5 ຊົ່ວໂມງ ນັ່ງຢູ່ຫັ້ນ ລະອັນນີ້ອົບສີຢູ່ຫັ້ນນະ ແລ້ວກະມາຕັດມາຫຍັງ ມາລ້າງ ໃສ່ຊອມປອກຊອມປ້ອງ ມັນຮູ້ຈັກດີ. ອັນນີ້ແມ່ນລູກສາວ ອັນນີ້ນະ ມັນກະເຮັດຄືກັນ ແຕ່ສຳລັບຂອງຜົມເອງນີ້ ມັນເອົາເກືອບ 200 ກໍເກືອບ 200 ເອີໂຣ ແຕ່ລູກສາວຫັ້ນເກືອບ 300 ເຮັດມື້ວານນີ້ ນີ້ເບິ່ງເສັ້ນຜົມ ອັນນີ້ແປວ່າແລ້ວແລ້ວ. ນີ້ຢູ່ໜ້າຮ້ານມັນ ລະຊື່ຮ້ານລະ ມາລະພີ່ນ້ອງ ເທົ່ານັ້ນລະ. Merci beaucoup ຂອບໃຈຫຼາຍໆ.